ເພິ່ນວ່າໂຕນີ້ມັນດີ. ໄດ້ໂຕມັນດີແລ້ວເຮີ້ຍ. ຍັງບໍ່ມີມຸງເທື່ອນີ້. ຍັງບໍ່ມີໃຜມຸງເລີຍ. ຫຼັງແລກເລີຍບໍ່ນີ້? ວ້າ 32 ລ້ານ 7 ແສນ 50 ພັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຕັບໜຶ່ງມີສອງແຜ່ນ ໜຶ່ງ ສອງ ສາມ ເພາະວ່າໂຕນີ້ຍັງບໍ່ໄດ້ໃສ່ ໄດ້ເດືອນໜຶ່ງສອງແຜ່ນ ເນາະ. ລື່ນສອງແຜ່ນເດ້ແຈ້ງ. ບໍ່ ຊັ້ນວ່າໃສ່ແຕ່ຫຼັງໃຫຍ່ກະໜຶ່ງແຜ່ນ ສອງແຜ່ນ ເອົາ ສາມແຜ່ນ. ວ່າແຕ່ນີ້ບໍ່ ແມ່ນບໍ່? 95 ເຄິ່ງເດີ 95 ເຄິ່ງ. ພີ່ນ້ອງເອີຍເນາະ ມາເປີດຄລິບກ່ອນບາດນີ້. ເມື່ອກີ້ນີ້ເພິ່ນເອົາເຄື່ອງລົງ ເປີດຄລິບນຳກໍບໍ່ທັນພີ່ນ້ອງເນາະ. ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ, ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າພີ່ນ້ອງເອີຍ. ເນາະ ແດດແທ້ແດດວ່າ ເອົ້າ ອີ່ຫຼີມື້ນີ້. ກໍມີແຕ່ວ່າປີນີ້ເນາະ ເພິ່ນກໍເອົາເຄື່ອງເອົາຂອງລົງຫຍັງຮຽບຮ້ອຍແລ້ວລະພີ່ນ້ອງເອີຍ. ຊ່າງແຈ້ງເພິ່ນກໍເຊັກເບິ່ງແລ້ວ ເພິ່ນວ່າຄົບຮຽບຮ້ອຍເນາະ. ເພິ່ນວ່າຂຶ້ນເບິ່ງກ່ອນ ພໍຫຼືບໍ່ພໍຈັ່ງວ່າກັນເນາະ, ແຕ່ວ່າຈຳນວນທີ່ເຮົາສັ່ງມາຖືວ່າຄົບຮຽບຮ້ອຍ ເພິ່ນວ່າ. ກະຈ່າຍໄປ 32 ລ້ານ 7 ແສນພີ່ນ້ອງເນາະ 50 ພັນກີບພີ່ນ້ອງເອີຍ. ເປັນເງິນກີບເນາະ ເປັນເງິນບາດກະປະມານ 47,000 ນີ້ແຫຼະ. ເຫັນເພິ່ນໄລ່ໃຫ້ເບິ່ງເນາະ ເບິ່ງ ດຽວວ່າຕາຊິລອງອັນນີ້ເບິ່ງ ລອງເບິ່ງ. ທາງຮ້ານເພິ່ນກໍວ່າ 47,000 ນີ້ແຫຼະ ເພາະວ່າເພິ່ນໄລ່ເລດ 680 ບໍ? ຊິລອງຄ່າວໆເບິ່ງພີ່ນ້ອງເນາະ. ແມ່ນຢູ່ພີ່ນ້ອງເນາະ 47,000 ປາຍພີ່ນ້ອງເອີຍ 47,000 ມຸງ 7,500 ນີ້ແຫຼະ ເປັນເງິນບາດເນາະ ແຕ່ວ່າບ່າວຕາຈ່າຍເປັນເງິນກີບ. ກໍມີແຕ່ວ່າ ໂອ້ ເນາະ ມື້ນີ້ກໍດີມຸກດີໃຈຫຼາຍ ບ່າວຕາເອງກໍໄດ້ເຂົ້າຂອງ ຫຼືວ່າເຄື່ອງມຸງ ສັງກະສີຫຍັງຕ່າງໆມາຄົບແລ້ວເນາະ. ດີມຸກດີໃຈ ຈັກຊິຕອບບຸນແທນຄຸນພໍ່ກັບແມ່ເພິ່ນຈັ່ງໃດພີ່ນ້ອງເອີຍ ກໍມີແຕ່ຄຳອວຍໄຊອວຍພອນນີ້ແຫຼະເນາະ. ກໍຖືວ່າ ໂອ້ ເປັນບຸນບ່າວຕາ ແລະ ຄອບຄົວເນາະ ເປັນບຸນໃຫຍ່ຫຼວງເລີຍພີ່ນ້ອງເອີຍ. ກໍບຸນກຸສົນໃນຄັ້ງນີ້ກໍຖືວ່າ ກໍລືມບໍ່ໄດ້ແລ້ວເນາະພີ່ນ້ອງເນາະ. ທີ່ວ່າຜ່ານມາກໍມີທາງອ້າຍເພິ່ນແດ່ພີ່ນ້ອງເນາະ ຊ່ອຍເລື່ອງເຮືອນເລື່ອງຊານນີ້ແຫຼະ ທີ່ຜ່ານມາກໍໄດ້. ບັດນີ້ກໍມີແມ່ກັບພໍ່ເພິ່ນພີ່ນ້ອງເນາະ ກໍ ໂອ້ ດີມຸກດີໃຈ ບ່າວຕາເອງກໍໄດ້. ເອົ້າ ມີແຕ່ວ່າກໍຊິຂໍຂອບມຸກຂອບໃຈເນາະ ຂອບບຸນຂອບຄຸນທາງແມ່ກັບພໍ່ຫຼາຍໆເດີເນາະ ທີ່ຮັກແພງລູກເຕົ້າ ແລ້ວກໍສົ່ງເງິນສົ່ງຄຳມາຊ່ອຍເນາະ ມຸງສັງກະສີ ມຸງຫຼັງຄາ ໃຫ້ມັນແລ້ວມັນທົ່ວ. ກໍຂໍໃຫ້ບຸນກຸສົນໃນຄັ້ງນີ້ເນາະ ກັບຄືນໄປຫາແມ່ກັບພໍ່ຮ້ອຍເທົ່າພັນເທົ່າເນາະ. ພໍ່ເຮັດກິດຈະການງານໃດກໍຂໍໃຫ້ລາບລື່ນໄປດ້ວຍດີ ຂໍໃຫ້ໄດ້ເງິນດຳເງິນເດືອນສູງໆເນາະ ໄປມາທາງໃດກໍຂໍໃຫ້ພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ ມານສັດຕູບໍ່ໃຫ້ມາບຽດມາບຽນເດີ ບາດນີ້ເດີ. ໂລກໄພໄຂ້ເຈັບບໍ່ໃຫ້ມາໃກ້ມາທັດແມ່ກັບພໍ່ໄດ້ບາດນີ້ເນາະ. ຄອບຄົວຂອງແມ່ກັບພໍ່ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ແລ້ວກໍ FC ເນາະ ຜູ້ເບິ່ງຜູ້ຊົມຢູ່ກໍຂໍໃຫ້ໄດ້ບຸນກຸສົນນຳກັນເນາະ ໃນຄັ້ງນີ້ພີ່ນ້ອງເອີຍ ກໍດີມຸກດີໃຈ FC ເພິ່ນກໍ ໂອ້ ເນາະ ດີມຸກດີໃຈນຳ ຄອມເມັນເຂົ້າມາເປັນກຳລັງແຮງໃຈໃຫ້ເນາະ. ຄືວ່າແຫຼະພີ່ນ້ອງເອີຍ ຖ້າບໍ່ໄດ້ພໍ່ກັບແມ່ເພິ່ນຊ່ອຍກໍບໍ່ຮູ້ວ່າຊິໄດ້ມຸງມື້ໃດເນາະ ຫຼັງຄາ. ແຕ່ວ່າມື້ນີ້ເນາະ ມາແລ້ວ ໄດ້ມາແລ້ວ ໄດ້ເຫັນແລ້ວ ໂອ້ ດີມຸກດີໃຈ ຈັກຊິຂອບມຸກຂອບໃຈ ຂອບບຸນຂອບຄຸນພໍ່ກັບແມ່ເພິ່ນຈັ່ງໃດພີ່ນ້ອງເອີຍ ຈັ່ງຊິໃຫ້ມັນສົມກັບເພິ່ນທີ່ຊ່ອຍມານະພີ່ນ້ອງເນາະ. ກໍມີແຕ່ວ່າໂລກໄພໄຂ້ເຈັບບໍ່ໃຫ້ບຽດບຽນເນາະ ທາງຄອບຄົວ ແລະກະທັງແມ່ກັບພໍ່ ຂໍໃຫ້ຢູ່ດີມີແຮງເດີ ພໍ່ກັບແມ່ເດີເນາະ. ຖືວ່າທາງສາວເມເພິ່ນກໍບໍ່ສະບາຍພີ່ນ້ອງເອີຍ ກິນຢາແລ້ວກໍເມືອນອນພັກຜ່ອນຢູ່ເຮືອນ ເພິ່ນກໍບໍ່ໄດ້ອອກມານຳເນາະ. ວ່າ ສອງສາມມື້ຄືຫຼັງບັດລູກ ບາດນີ້ ອັນນີ້ບັດແມ່ອີກ ບາດນີ້ເນາະ. ເມື່ອວານນີ້ບ່າວຕ້າກໍກິນຢາລົງໄປ ໄຄແດ່ເນາະ. ບາດນີ້ສາວເມເພິ່ນແຫຼະຍັງໜັກຢູ່ພີ່ນ້ອງ ຍັງບໍ່ເຊົາ. ມີແຕ່ວ່າທາງບ່າວຕ້າເອງກະ ຈັກຊິຂອບບຸນຂອບຄຸນຈັ່ງໃດ ຄືບ່າວຕ້າເວົ້າຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າດີໃຈແຮງເນາະ ໄດ້ສ່ຳນີ້ພີ່ນ້ອງເອີຍ. ກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງ ລ່ຳລວຍເງິນທອງ ປາສະຈາກໂລກໄພໄຂ້ເຈັບເດີເນາະ ອັນຕະລາຍທັງປວງ ບໍ່ໃຫ້ມາໃກ້ມາທັດແມ່ກັບພໍ່ໄດ້ບາດນີ້ເນາະ. ສາທຸພີ່ນ້ອງເອີຍ. ໄປເນາະ ທາງບ່າວຕ້າກັບທີມງານຊ່າງເພິ່ນກໍຊິໄດ້ຂຶ້ນໄປໃສ່ເບິ່ງກ່ອນ ມັນຂາດມັນເຫຼືອມັນບໍ່ພໍຈັ່ງໃດ ຈັ່ງວ່າກັນຕື່ມພີ່ນ້ອງເນາະ. ເນາະ ຖືວ່າມາຮອດລຽບຮ້ອຍ. ອັນນີ້ແມ່ນໄມ້ ບໍ່ແມ່ນ ນີ້ແມ່ນແຜ່ນຂອບມັນເນາະ. ແຈ້ງ ມາຕວດເບິ່ງດູ. ລຽບຮ້ອຍ ຄົບລຽບຮ້ອຍ. ຖືກຊ່ວງແດດໆຊ້ຳເນາະ. ປາດໂທ້ ຈັບເຫຼັກ ຈັບສັງກະສີ ຮ້ອນວຸ່ນແລ້ວ. ປາແປງມັນຊື້ເຂົ້າແມ່ ປາແປງແມ່ ປາແລ້ວບໍ່ແປງເລີຍ. ໂພດໂພເນາະ ລົດເທ່ເພິ່ນນີ້ເນາະ ແນ່ນອນນັ້ນເອງ. ຍັງໂຫດນະວ່າຢູ່. ບອກຂົນສົ່ງນີ້ຍັງຣີໂວ້ເລີຍ. ມັນເອົາອື່ນບໍ່ໄດ້ຄຸ້ມຄ່າເດ້. ບໍ່? ຮຸນໄດນີ້ມື້ດຽວທັງທີ. ຊ່ວງລ່າງນີ້ເດືອນລະເທື່ອ 2 ເດືອນເທື່ອ ຂອງ ເທື່ອລະ 20,000 ປາຍ 30,000. ຂອງລາງເທື່ອຮຸນໄດເຮົາ ມັນຢາກເດາະເນາະ. ອັນນີ້ວ່າເນາະ ຊ່ວງລ່າງແໜ້ນເປະ 5 ປີແລ້ວນີ້ ປີ ໂອ້ຍ ໄດ້ 10 ປີ 5 ປີ ເບິ່ງວ່າ ໄດ້ 10 ປີແລ້ວ. ພໍຢູ່ທີ່ເຮີ້ຍ 14 ແຜ່ນ. ໂປໂຕທູຂີ້ຮ້ອນ ບໍ່ ໄປລຸຍນ້ຳ ລຽບຮ້ອຍເລີຍ ນັອກເລີຍ ການສູບຂຸດເລີຍ. ພໍ ເອົາອອກເຂດນອກເດ້. ໄປລຸຍນ້ຳລຸຍຫ້ວຍເດ້ ພໍເນາະ. ສັງກະສີເຮົາເດ້ ຊິລອງໄປບໍ່ໄດ້ ສັງກະສີຊິລອງໄປບໍ່ໄດ້ ເອົາລອງບົນເປັນແປນລົດບໍ່ ຫຼືວ່າແບບໃດ? ຜູ້ແລໃກ້ເຮົາພຸ້ນແຫຼະ. ນຳໄປວາງຂ້າງໜ້າກໍໄດ້. ເອົາແຕ່ ແລ້ວແຕ່ຊ່າງແບບກະວ່າຈັບຂຶ້ນງ່າຍເດ້. ແມ່ນ. ແລ້ວແຕ່ຊ່າງ. ແມ່ນ. ຕົວສັ້ນນະ ລົງທາງໜ້ານີ້ກໍໄດ້ນີ້. ຕົວຍາວໄວ້ພຸ້ນກໍໄດ້. ຕາມລະບົບຊ່າງເດ້ເນາະ. ວາຍເນາະ. ເພິ່ນວ່າເຈ້ ເພິ່ນວ່າສີຂາວນັ້ນແຖມ ເພິ່ນວ່າ ແຕ່ວ່າລົດອອກມາກ່ອນແຫຼະ. ໂອ້ ແມ່ນ. ກໍເພິ່ນວ່າຈັ່ງຊັ້ນແຫຼະ ເຈົ້າແລ່ນມາເອົາ ເພິ່ນວ່າແຫຼະ. ໂອ້ ຂອງຟຣີເນາະ ເອົາແລ້ວ. ເອົາແລ້ວວ່າ ແລ້ວຊິໄປເອົາດອກວ່າ. ຈະທາຫຍັງກໍທາ ເອົາມາ. ຊິທານີ້ແຫຼະນີ້ ເຫັນຂາວໂລດນີ້. ທາກໍໄດ້ ບໍ່ທາກໍໄດ້ ເພາະວ່າເຮົາຂອບຂ້າງກວ້າງມັນກໍງາມຢູ່ແລ້ວ ເປັນຄົນ ມີແຕ່ເອົາໄວ້ທາ ຕະລອງສີກອອກປຶບ ເອົາຂອບຂ້າງກວ້າງລົງເບິ່ງກໍໄດ້ ງາມຈັ້ວະ. ເຮີ້ຍ ແບບຊ່າງແຈ້ງ ນ້ຳໜັກຈັກກິໂລຊ່າງແຈ້ງ? ຢຽບບໍ່ບຸ້ມຕິ? 60 60. ໂອ້ ຂະໜາດເຈົ້າຂອງຮ້ານເພິ່ນຍັງ 80 ເພິ່ນຍັງບໍ່ເວົ້າ. ບໍ່ ທາງຮ້ານເພິ່ນນີ້ 100 ເລີຍໄດ໋ ເພິ່ນໄລ່ສັງກະສີເນາະ. ຄັນແທກກວ້າງໄປຍາວໄປໃຫ້ຄືບໍ່ພາດ ເພາະວ່າ ມີແຕ່ວ່າມັນຊິກາຍ ຫຼືມັນຊິຫຼຸດ ເຂົາຊິບອກເຈົ້າ. ຊາເຫັນເພິ່ນໄລ່ກັບຊ່າງແຈ້ງວ່ານີ້ ໂທ້ ວ່າ ບາງເທື່ອ ຕັບ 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 ບາງຄົນເອົາໄປໃຫ້ ເອົາແຜ່ນ ແທກແຜ່ນໄປເນາະ. ເຂົາຮູ້ໃຊ້ໄລ່ແຜ່ນຈີນ ແຜ່ນຫວຽດເຂົາໄລ່ຫັ້ນນະ. ບາງຊ່າງເຂົາກໍບໍ່ຮູ້ເດ້. ເຮົາຕ້ອງຕັດຕາມໄປ ມັນບໍ່ພໍແລ້ວມັນຍາກ. ເພາະວ່າແມັດຕໍ່ແມັດນະໄລ່ງ່າຍຢູ່ແລ້ວ ແຕ່ວ່າ 75 ນີ້ມັນຕ້ອງໄລ່ 75 ເພາະວ່າມັນເປັນແຜ່ນຫວຽດກັບແຜ່ນໄທນະ. ແຕ່ວ່າໂຕໄມ້ໂຊລາເຮົານີ້ ມັນເປັນການຄາດເດົາໂຕນີ້. ແມ່ນ. ໄມ້ໂຊລາຄາດເດົາ ເຫຼືອກໍບໍ່ເຫຼືອຫຼາຍ ຊິບໍ່ພໍກໍບໍ່ພໍຫຼາຍ ບໍ່ຫຼາຍ. ຖ້າຄືເຫຼືອກໍສົ່ງຄືນ ກໍເອົາບໍ່? ຕັບ ເທົ່າໃດກໍ ຕ້ອງ ຖາມເຈ້ ຮະ 700 ເພິ່ນນະ ຕັບ 700 ບັດມື້ໄປຖາມຍັງໄດ້ຢູ່ ອັນ 600 ອັນປາຍລະ ມັນຂຶ້ນແລ້ວເພິ່ນວ່າ ເຄື່ອງຂຶ້ນເລີຍ. ໂອ້ຍ ວ່າຂຶ້ນໄວອີ່ຫຼີເນາະວ່າ ມັນມາຊຸດໃໝ່ ຊິຂຶ້ນໄປແນວໃໝ່ເລີຍ. ປານນັ້ນວ່າຊິໃຫ້ເງິນບາດລົງ ເງິນກີບແຂງຄ່າບໍ່ມີເລີຍ. ມີລົງ ເງິນບາດ ເງິນກີບລົງ ແຕ່ວ່າເຄື່ອງເຂົາບວກເພີ່ມ ກໍຄືເກົ່າ ສ່ຳກໍບໍ່ລົງ. ເອົາ ກໍບໍ່ລົງເຮີ້ຍ. ໂດຍ ດຽວລົງເຄື່ອງແລ້ວ ດຽວໂອນເງິນໃຫ້ເດີ. ປາຍມັນນີ້ບໍ່ລົດໃຫ້ນະບໍ່? ປາຍມັນນີ້ ຢ້ານວ່າເອົາຕົວເລກກົມໆ. ເອົາ ສົມມຸດວ່າ 32 ລ້ານເນາະ ຫຼຸດຊະ 30 ລ້ານ ເຫຼືອ 2 ລ້ານ. ຕອນຊີ້ໂລດ. ເວົ້ານຳເພິ່ນໂລດໄດ້ບໍ່? ທາງນີ້ມີແຕ່ເຂົາຕົກບິນໃຫ້ ມາຕາມບິນ. ໂອ້ ບໍ່ກ້າໄດ໋ ເຮົາຜູ້ໄປສົ່ງເຄື່ອງນີ້ບໍ່ກ້າ. ເຂົາຊິຕໍ່ແຫຼະ ຕໍ່ອອກແຕ່ຫົວທີໂລດ. ແມ່ນ ໆ ເຂົາຊິມາຕໍ່ປາຍທາງແຫຼະ ໄດ້ແຕ່ຕໍ່ ຕໍ່ໄດ້ຫຼຸດບໍ່ໄດ້. ເອີ ສ່ວນຫຼາຍກໍແນວນັ້ນແຫຼະ ສ່ວນຫຼາຍກໍ ຕາມເຂົາເດ້. ເຂົາຊິຫຼຸດ ເຂົາຫຼຸດແຕ່ຕົ້ນທາງພຸ້ນ ດອກ. ເພິ່ນແຖມສີເດ້. ຫຼຸດ ຕັດເງິນເຮົາແຫຼະ. ເອີ ເພາະເຂົາໃຫ້ເຮົາເກັບຕາມບິນເດ້. ເຂົາບໍ່ໄດ້ເຊື່ອໄດ້ວ່າ ເອີ ລູກຄ້າຊິຫຼຸດ ເອີ ລູກຄ້າຫຼຸດ ເຂົາ ມັນບໍ່ແມ່ນສິດຂອງເຮົາເລີຍເດ້. ບາດໜຶ່ງ 2 ບາດ ທັງເຫງົາ. ເອີ ຄັນບາດໜຶ່ງ 2 ບາດ ເຂົາກໍ ເອີ ເຂົາກໍນະໂຍບາຍດອກ ມັນ ເອີ ມັນເສດ 10 ບາດບໍ່ 20 ບາດ ອັນນີ້ກໍ ເຂົາກໍຫຼຸດຢູ່. ທອງໄດ້ບາດໜຶ່ງ 2 ບາດ. ຄົນລະບາດອີກແລ້ວເນາະ. ໂອ້ຍ ມັນສະລຶງກໍບໍ່ໄດ້ຕົວນັ້ນນະ. ອັນນີ້ນີ້ມັນເປັນກາຫຍັງເກາະ? ຈິງໂຈ້. ຈິງໂຈ້ບໍ່? ຈິງໂຈ້ເຫຼັກແມ່ນ. ອໍ ຈິງໂຈ້ເຫຼັກ. ບຸກສະໂຄບ. ບາງຄົນກໍວ່າ ແມ່ນຫຍັງວະ ກາງົວບໍ່? ກາງົວກາໄຖບໍ່? ອໍ ກາຫົວງົວ. ຂອງໄທຈະຫຼິ້ນນີ້ ຂອງງົວກໍພໍຫຼິ້ນ. ຈິງໂຈ້ ບຸກສະໂຄບ. ອໍ ແລ້ວກໍສອງຍີ່ຫໍ້ນັ້ນແຫຼະ ມັນຄູ່ແຂ່ງກັນ. ຊ້າງ. ຕົວໃດກໍໄດ້. ຊ້າງເດ້ຊະ. ຊ້າງມີບໍ່ເຮີ້ຍ? ຊ້າງຈີນ. ຊ້າງຂອງຈີນບໍ່? ແມ່ນ. ເອີ ກາຊ້າງ ກາຊ້າງ ກາດາວ ກາແອັບເປິ້ນ ກາລີງ. ນີ້ປະມານຈັກປີນີ້? ອັນນີ້ບໍ່ຕາຍ. ບໍ່ຮ້ອນບໍ່ຕາຍ. ບໍ່ຮ້ອນ ແຕ່ວ່າເລື່ອງເຂົ້າບໍ່ເຂົ້າ. ເອີ ແຕ່ມັນຊິຕາຍປຶບຄືຂອງເຂົາ ເຂົາມີຫຍັງບໍ່? ເອີ ບໍ່ຮ້ອນບໍ່ດັບ ຈັບນ້ຳບໍ່ໄດ້ຄືເພິ່ນວ່າ. ເວລາມັນ ກໍຄືກັນກັບຄົນແຫຼະເນາະ. ເອີ ມັນກໍເຖົ້າລົງ ເຖົ້າລົງໄປ. ນີ້ມັນເປັນ ບໍ່ແມ່ນເປັນແບບ ມັນສະໄຕລ໌ບໍ່ແມ່ນລຽບນະພີ່ນ້ອງເນາະ ນີ້. ມັນດ້ານ. ມັນເປັນດ້ານໆ ນ້ຳໄຫຼສະບາຍດີ. ໂອ້ຍ ລື່ນລຶດ ລື່ນລຶດ. ບໍ່ດອກ ຮົ່ວແລ້ວເນາະ ຊິຍິງໃຫ້ມັນຮົ່ວ. ໃຊ້ອັນວ່ານັອດແນັດເພິ່ນເດ້ ໄປເອົາມາເບິ່ງ ເທິງໜ້າບໍ່? ອໍ ເອົາໄປ ສະໂຄບ ອັນນີ້ໂຄຕໍ່ໄປເນາະ. ສ່ຳໄປເອົາອັນ ສ່ຳໄປເອົາສີຂາວນີ້ ປ້າດໂທ້ ສ່ຳບໍ່ໃສ່ແວ່ນນີ້ເນາະ. ສີມັນບໍ່ເສົ້າເດ້ເນາະ. ເອົາລົດເຮັດສີນີ້ເຈົ້າວ່າງາມນະ. ໂອ້ ຄັກເດ້ລົດສີນີ້ຮະ ເນາະ. ເອົາ ມັນອອກເຫຼືອບໆນຳເດ້. ຕົວໃດ? ເພິ່ນວ່າລົດເຮັດສີນີ້ຄືຊິຄັກເພິ່ນວ່າ. ເອີ ມັນອອກເທົາແລມໂບເດ້ນີ້. ສີອັນນີ້ບໍ່ແມ່ນສີພົ່ນຕິ? ຈັງຫວະ ສີຫຍັງວະ ລະດັບຣີໂວໂລດວະ. ຣີໂວເນາະ. ຣີໂວເດ້ນີ້ ປີ 20 ຕິ. ຕອນດຽວອີກຈັກ 3000. ແອກໍເຢັນຢູ່ເນາະ. ວ້າຍ ຄິດລົດໄປຢູ່ຫຼັງລົດແມ່ ບໍ່ໄດ້ເຫັນເລີຍຫຳເອີຍ. ຢູ່ຫຼັງລົດ. ຮຽບຮ້ອຍ ຮຽບຮ້ອຍ. ສະແດງວ່າເບົາອີ່ຫຼີເນາະ. ວ່າເພິ່ນຍົກເທື່ອສອງເທື່ອສາມ. ຕົວໃຫຍ່ຈັກແຜ່ນກໍແຈ້ງ? ສາມ. ສາມ. ເອີ 13 ສາມແຜ່ນ. ໂອເຄ ຮຽບຮ້ອຍ. ໂທ້ ໄປສົ່ງມື້ໜຶ່ງຈັກຖ້ຽວໄປສົ່ງນີ້? ມັນກໍແລ້ວແຕ່ ບາງມື້ກໍເບິດມື້ຮອດ 8 ໂມງ. ປາດ ບາງມື້ມີກໍມີ ບາງມື້ບໍ່ມີກໍບໍ່ມີ. ຜົນຕວດອອກມາແລ້ວບໍ່? 32,750,000 ແມ່ນ ເບິ່ງຊ່ອຍກັນດູ. 50,000 ເພິ່ນກໍບໍ່ຫຼຸດບໍ່ເນາະ. ວ່າເດີ ໂອ້ ເອົານັອດລົງມາໃຫ້ເພິ່ນແມ່. 32,750,000 ເນາະ. ແມ່ນ. 50,000 ບໍ່ຫຼຸດແດ່ບໍ່? ຖາມເຈ້ເພິ່ນເນາະ. ສົ່ງໄປຫາເພິ່ນ. ອ່ະ ໂອເຄ ຖາມເບິ່ງ ຈ່າຍຕົວຜູ້ນີ້ມັນກ່ອນ. ປາໂຕ ເປັນຕັບເປັນຕັບຢູ່ເນາະ ນີ້ເນາະ. ແປດ ເກົ້າ ຕົວນີ້ເກົ້າເດ້. ຕົວນັ້ນກໍໄດ້ ຕົວນີ້ເກົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ 29 ລ້ານ. ສະແດງວ່າເຮົາຕ້ອງໂອນໃຫ້ເພິ່ນ 3,750,000. ປາໂຕ ໂອ້ໂຫ ເປັນຂອງເຈົ້າເລີຍເດ້ ເປັນຂອງເຈົ້າເລີຍແຫຼະ. ຊິລິໂຄນ ເອົາໄວ້ຍິງບ່ອນໃດ ແບບກະບ່ອນໃດມັນ ນຳຫົວນັອດບ່ອນໃດມັນບໍ່ລອຍເນາະ. ແມ່ນໆ ຂ້ອຍມັກອັນນີ້ແຫຼະ ຊ່າງແຈ້ງ ເອົາແບບມັນບໍ່ຮົ່ວເລີຍຊີ້ນະ. ຂ້ອຍເມື່ອຍແລ້ວນອນເຮືອນຮົ່ວນະ ຝົນຕົກມາຜູ້ໃດລະຮຸບ ເຂົ້າໄປນອນຕາລ່າງພຸ້ນໄດ໋. ຈັກເພດານຊິລຸຈະຮົ່ວຍາມໃດ. ໂອ້ ໃຄດອກ ເພດານບໍ່ລຸ ຫຍິບຊ້ຳເນາະ. ບໍ່? ໂອ້ ສາມເທື່ອເທົ່ານັ້ນແລ້ວ. ວ່າຈັກເພິ່ນຫຍິບໄດ້ແລ້ວໃຫ້ ອັນເຈັບເຈ້ເພິ່ນວ່ານັອດນີ້ ຖ້າມັນເຫຼືອແລ້ວໄປຄືນເພິ່ນໄດ້ເນາະ. ແຕ່ບໍ່ຄືນເງິນ. ແຕ່ບໍ່ຄືນເງິນນະ ກິນຢູ່ ຕົກໃຈເບິດ ຂ້ອຍເວົ້າໄປ. ຄັນບໍ່ແກະຄືນເພິ່ນ. ຍັງບໍ່ແກະຄືນຕິ. ແມ່ນ. ດຽວຊິລອງຖາມເພິ່ນຢູ່ ໄມ້ສະຫຼາ ຖ້າວ່າມັນເຫຼືອມັນຍັງໄດ້ ຖ້າວ່າ ຄືວ່າ ໂອ້ຍ ຄະແນນມັນເຫຼືອນະ ຢ້ານບໍ່ພໍນີ້ເດ້. ຢ້ານບໍ່ພໍຄືນເງິນ. ເພາະວ່ານັອດບໍ່ແກະສົ່ງຄືນໄດ້ ສົ່ງເງິນຄືນ. ຖ້າບໍ່ແກະສະພາບເກົ່າ ຮັກສາ. ໂດຍ ມັນຊິໄປສີກລອງໜ້ອຍໜຶ່ງແທ້ໆ ເພາະວ່າຜູ້ໄປຕໍ່ເຮົາແລ້ວເຂົາບໍ່ເອົາ. ແມ່ນແຫຼະເນາະ ມັນວ່າ ແມ່ນ ອອກໃບອອກ. ແມ່ນຢູ່ ແຕ່ສີກໜ້ອຍໜຶ່ງວ່າເຈົ້າບໍ່ໄດ້ເອົາໄປ ມັນເຕັມຢູ່ນັອດວ່າ 100 ໂຕຄືເກົ່າ ແຕ່ວ່າຜູ້ມາຊື້ ໂອ້ຍ ສີກແລ້ວເຂົາບໍ່ເອົາໄດ້. ບໍ່ ທີ່ຈິງກໍເຈົ້າຂອງຮ້ານກໍຍັງບໍ່ຂາຍໃຫ້ນະ. ເວົ້າໃຫ້ບອກມັນສຸດຊະ. ແມ່ນ. ໃຜຊິກ້າຂາຍໃຫ້ລູກຄ້າເນາະ. ໃຜກໍຢາກໄດ້ຄວາມດີ ຄວາມມາດຕະຖານນັ້ນແຫຼະ ເນາະ. ໝູແກະແຫຼະວ່າ ມັນໜັກມີ ແບບນີ້ເນາະ. ມີຄົນແກະ. ເອົາ ດຽວໂອນເງິນເຂົ້າໃຫ້ເພິ່ນກ່ອນຊະ ພີ່ນ້ອງເອີຍ. ແລ້ວນີ້ໄປໃສຕໍ່ອີກ? ຍັງບໍ່ຮູ້ນຳເຂົາ ວ່າເຂົາຊິຕັດດິນ. ອໍ ໂທ້ເນາະ ໂອ້ຍ ໃສ່ຄົນຕວດ. ຍັງຫາມຸມບໍ່ໄດ້ພີ່ນ້ອງເນາະ ຍັງບໍ່ເຂົ້າມຸມ. ຖືວ່າຍັງບໍ່ພໍ ຍັງບໍ່ພໍອີກຈັກຕັບເກາະ ຈັກແຜ່ນ ຫົກບໍ່? ປຶບ ຍັງອີກຫ້າແຜ່ນ ຊ່າງແຈ້ງເພິ່ນວ່າ ຫ້າແຜ່ນ ແຜ່ນໜຶ່ງ. ມັນເປັນໄດຄືວ່າມັນກໍໄຫຼໃນຫັ້ນນະ. ມືກ້ອງກັບຊ່າງກໍອັນດຽວກັນນັ້ນແຫຼະພີ່ນ້ອງເນາະ. ມາຈັບຊ່ອຍເພິ່ນນັ້ນແຫຼະພີ່ນ້ອງເນາະ. ອັນຢູ່ທາງເຮືອນອັນນ້ອງນ້ອຍນະ ທີ່ວ່າທາງອ້າຍເພິ່ນໂທມາໃຫ້ພໍ່ຊ່າງໃສ່ໃຫ້ ອັນຂອບມັນນະ ເພິ່ນວ່າພໍ່ຊ່າງບໍ່ທັນໄດ້ໃສ່ວ່າຊັ້ນ. ດຽວຂຶ້ນໄປ ດຽວຊິບອກເພິ່ນພີ່ນ້ອງເນາະ ບັດມື້ເພິ່ນເອົາສັງກະສີມາໃສ່ ເພາະວ່າເຮືອນບ່າວຕ້າໃສ່ພຸ້ນແຫຼະເນາະ ແຕ່ວ່າຍັງບໍ່ພໍອີກຫ້າແຜ່ນພີ່ນ້ອງເອີຍ. ໂອ້ຍ ກວ່າຊິພໍແລ້ວຍັງບໍ່ພໍຢູ່ ຢ້ານບໍ່ໄດ້ດອກ ອັນຕັບ 300 ເນາະ. ບໍ່ໄດ້ ລະດັບແປດເນາະ 800. ແມ່ນບໍ່ 700 ກັບ 800 ເພາະວ່າລົດນີ້ທັນລະ ແຕ່ເຂົາມາໃຊ້ ແຕ່ວ່າເຂົາຊື້ມາ ແຕ່ຂະໜາດໄມ້ຊະລາກໍຍັງຕັບໜຶ່ງ 700 ແຫຼະເນາະ. ມັນແຜ່ນ 150 ຢູ່ແລ້ວ ແຜ່ນ 150. ບອກເຈ້ມັນຕັບລະພັນ. ເບິ່ງ ດຽວອັນຊິໂທຖາມເພິ່ນ ເພິ່ນມັນຈັ່ງຫາຍຂ້ອງໃຈ. ຕຳລະພາກແລ້ວເນາະ. ຮະ? ໂອ້ ຕົກໄປເນາະ. ປຶບ ມາຢ້ຽມ ໄດ້ດອກໜ້ອຍດຽວ. ມັນເປັນໂຕຕ້ອງກວບມັນ ບາດແລ້ວອັນສັງກະສີກວບໄວ້. ໄຄແນ່ ແຕ່ວ່າເພິ່ນມີແນວໜີບເນາະ ຊິງ່າຍແນ່ຈັກໜ່ອຍ. ຢ້ຽມ ວ່າຊີ້ແຫຼະພີ່ນ້ອງເນາະ ບັດເຮັດອີ່ຫຼີແລ້ວມັນບໍ່ພໍ ໄລ່ຄືພໍ ແຕ່ວ່າບັດເຮັດແລ້ວມັນບໍ່ພໍ. ໄມ້ໂຊລາໂທຖາມເພິ່ນແລ້ວເມື່ອກີ້ນີ້ ຕັບໜຶ່ງ 700 ບາດພີ່ນ້ອງເນາະ ຕັບ 700 ຖືກແຜ່ນໜຶ່ງ 350. ເດີ ກະສອງຕັບ ສອງເຈັດ 14 1400 1400 1500 1600 1700 1750. ໂດຍສະເພາະນັ້ນກໍໄດ້ ພໍດີ 2000 ປາຍ 2700 ເນາະ. ຕັບທາງໜ້ານີ້ ທາງຂ້າງນີ້ຢ່າງລະສອງ. ເວົ້າງ່າຍໆ ເອົາອີກຫ້າແຜ່ນ. ແຜ່ນດິນໃສ່ຕົວໃຫຍ່ຫ້າແຜ່ນ. ຖ້າວ່າໃສ່ແຕ່ຕົວເທິງໃຫ້ມັນພໍນີ້ກໍເອົາອີກສອງຕັບ ແມ່ນບໍ່? ແມ່ນແຫຼະ ນີ້ ຕັບໜຶ່ງມີສອງແຜ່ນ ໜຶ່ງ ສອງ ສາມ ເພາະວ່າຕົວນີ້ຍັງບໍ່ໄດ້ໃສ່ ໄດ້ເດືອນໜຶ່ງສອງແຜ່ນ ເນາະ ລື່ນສອງແຜ່ນເດ້ແຈ້ງ. ບໍ່ ຊັ້ນວ່າໃສ່ແຕ່ຫຼັງໃຫຍ່ກໍໜຶ່ງແຜ່ນ ສອງແຜ່ນ ເອົາ ສາມແຜ່ນ ແມ່ນບໍ່? ຍັງອີກຈັກແຜ່ນຫັ້ນນະ? ອັນນີ້ອີກໜຶ່ງ ສອງແຜ່ນ ຍັງອີກສອງໜຶ່ງບໍ່? ຍັງອີກສອງແຜ່ນພີ່ນ້ອງເນາະ. ນ້ຳຫັ້ນເບິດແລ້ວ. ເບິ່ງທາງໜ້ານີ້ ໜຶ່ງ ສອງ ສາມ ສີ່ ທາງໜ້ານີ້ສີ່ ຫົກ ໂອ້ ທາງນີ້ກະສາມ ເບິ່ງດູ ໄລ່ເບິ່ງດູ ສີ່ 10 13 13 13 ທາງໜ້າ ທາງໜ້າກໍຈະ 10 ອັນນີ້ 20 21 22 23 23 ແຜ່ນ 23 ແຜ່ນ ລວມເບິດຫັ້ນລະຫວາ? 24 25 ເອົາ 26 ແຜ່ນ. ເອີ ແຕ່ວ່າຄືອັນເບັດເສັດນະເນາະ. ຮະ? ໄມ້ໂຊລາອັນໃດ? ປານນັ້ນວ່າແຕ່ນີ້ບໍ່ຕິ? 95 ເຄິ່ງເດີ 95 ເຄິ່ງ. ບໍ່ໃຫ້ກິນເສັ້ນເດີ ບໍ່ໃຫ້ກິນເສັ້ນເດີ ແຈ້ງເດີ. ເສັ້ນ ພີ່ນ້ອງເນາະ ແບັດຊິເບິດແລ້ວພີ່ນ້ອງເອີຍ ດຽວໄວ້ຕໍ່ອີກມື້ແລງ ແບັດຊິເບິດແລ້ວ ແບັດຊິເບິດແລ້ວ. ຖ່າຍບັນຍາກາດມຸມສູງໃຫ້ໄດ້ເບິ່ງນຳກັນ. ມາພີ່ນ້ອງເນາະ ມາຕໍ່ລົງມາເບິ່ງມຸມຕ່ຳບາດນີ້ເນາະ. ຄືໄມ້ແປ້ນລົມນີ້ມັນເປັນແບບວ່າຂາວອີ່ຫຼີກໍບໍ່ຂາວນະພີ່ນ້ອງ ມັນເປັນສີໝອກໆ ເພາະວ່າສີຂາວລວດອີ່ຫຼີນະແມ່ນເບິດພີ່ນ້ອງເນາະ. ບ່າວຕ້າກໍເລີຍ ເອົ້າ ສີນີ້ກໍສີນີ້ແລ້ວວ່າຊັ້ນ. ຖືວ່າຍັງອີກສາມຕັບເນາະ ທາງຊ່າງແຈ້ງເພິ່ນວ່າໄດ້ອີກສາມຕັບແຫຼະ ພໍດີວ່າຊັ້ນ. ຕັບໜຶ່ງ 700 ພີ່ນ້ອງເອີຍ. ທີແລກກໍວ່າ ຖ້າວ່າໄມ້ໂຊລາມັນເຫຼືອແລ້ວ ຫ້ອງລຸ່ມນະຊິເອົາໄມ້ໂຊລາວ່າຊັ້ນເນາະ. ບັດຊ່າງແຈ້ງເພິ່ນໄລ່ເບິ່ງ ໄມ້ໂຊລາກໍອາດຈະພໍດີວ່າຊັ້ນ ເຜີໆຈັກວ່າຊິບໍ່ພໍກັນຊ້ຳບໍ່ຈັກລະ. 700 ຄູນໃຫ້ສາມ ພີ່ນ້ອງເນາະ ພໍດີ 2000 2001 ພີ່ນ້ອງເນາະ. 2001 700 ຄູນໃຫ້ສາມຕັບ 2001. ແລ້ວກະສ່ວນສັງກະສີຊິເປັນສີນີ້ພີ່ນ້ອງເນາະ. ວ່າເໝາະກໍບໍ່ເໝາະ ວ່າດຳກໍບໍ່ດຳນະ ສີເທົາພີ່ນ້ອງເນາະ ອອກສີເທົາໆ. ມີສະຫຼາເຮົາ ໄມ້ອັນນີ້ແປ້ນລົມ ໄມ້ສະຫຼາກໍສີເທົາພີ່ນ້ອງເນາະ. ກີ້ວ່າຊິເອົາສີແດງຊ້ຳ ຫຼືວ່າສີຕັບໝູ ບັດແມ່ນ້ອງມິນນີ້ເພິ່ນເອົາສີນີ້ແຫຼະ ເອົາສີຂາວຕັດໃສ່ ແລ້ວກໍຍັງຊ່ອງລົມອີກໄດ໋ພີ່ນ້ອງເນາະ ຊ່ອງລົມ ແລ້ວກໍໄມ້ລະແນງ. ໂທ້ເນາະ ບັດລົງມືເຮັດອີ່ຫຼີແລ້ວ ບໍ່ນ້ອຍໄດ໋ພີ່ນ້ອງເນາະ ສິ່ງທີ່ເຮົາໄລ່ໄວ້ ຄາດການໄວ້ນະ ຖືວ່າ ໂອ້ຍເນາະ ບໍ່ເປະຈັກຢ່າງ. ເນາະ ທາງຊ່າງເພິ່ນກໍເມືອແລ້ວພີ່ນ້ອງເອີຍ ມີແຕ່ມື້ອື່ນເນາະ ທາງບ່າວຕ້າຊິສັ່ງທາງຮ້ານເພິ່ນແຫຼະ ເອົາມາສົ່ງໃຫ້ໃໝ່ພີ່ນ້ອງເນາະ. ຖ້າເຮົາໄປແກ່ເອງກໍບໍ່ມີລົດພີ່ນ້ອງເນາະ ເພາະວ່າໄມ້ມັນຄ່ອນຂ້າງທີ່ຍາວແດ່ນະ ໄປແກ່ເອງຢ້ານມັນຫັກ. ໃຫ້ເພິ່ນແຫຼະມາແກ່ມາໃຫ້ເນາະ ໃຫ້ຄ່ານ້ຳເມືອກນ້ຳມັນເພິ່ນຈັກແສນຈັກໃດ ເພິ່ນກໍມາສົ່ງຢູ່ດອກເພິ່ນວ່າ ເພາະວ່າເຄື່ອງມັນໜ້ອຍນະພີ່ນ້ອງ. ກໍຈະວ່າໄດ້ສ່ຳນີ້ເນາະ ທາງບ່າວຕ້າເອງກໍດີມຸກດີໃຈແລ້ວພີ່ນ້ອງເອີຍ ກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ກັບພໍ່ຫຼາຍໆເດີເນາະ ທີ່ຈັ່ງໃດຝາກເງິນຝາກຄຳເນາະ ມາໃຫ້ລູກຂຶ້ນໂຄງຫຼັງຄາພີ່ນ້ອງເນາະ ຊື້ສັງກະສີ ຫຼືວ່າເຄື່ອງອຸປະກອນຂຶ້ນໂຄງຫຼັງຄາແຫຼະພີ່ນ້ອງເອີຍ. ຖືວ່າສ່ຳນີ້ກໍເປັນບຸນອັນລົ້ນຫຼາມເນາະ ຂອງບ່າວຕ້າ ແລະ ສາວເມເນາະ ຫຼືວ່າທາງຄອບຄົວແຫຼະພີ່ນ້ອງເອີຍ ຖືວ່າເປັນບຸນອັນໃຫຍ່ຫຼວງແຫຼະພີ່ນ້ອງເນາະ. ສ່ຳນີ້ກໍໄດ້ ກໍຂໍໃຫ້ບຸນກຸສົນໃນຄັ້ງນີ້ເນາະ ຄືນໄປຫາແມ່ກັບພໍ່ຮ້ອຍເທົ່າພັນເທົ່າເດີເນາະ. ກໍດີມຸກດີໃຈພີ່ນ້ອງ ຈັກຊິອວຍໄຊອວຍພອນຈັ່ງໃດເນາະ. ກໍມີແຕ່ວ່າຂໍໃຫ້ພໍ່ກັບແມ່ໄປມາທາງໃດກໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງພໍ່ກັບແມ່ແຫຼະ. ຂໍໃຫ້ພົບເຈີຄົນດີເນາະ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ. ຖ້າພໍ່ເຮັດລາເຮັດການເຮັດງານເນາະ ແມ່ເຮັດລາເຮັດການເຮັດງານ ກໍຂໍໃຫ້ງານນັ້ນເນາະ ປະສົບຜົນສຳເລັດໄປດ້ວຍດີ. ຂໍໃຫ້ໄດ້ເງິນດຳເງິນເດືອນ ເງິນດຳເງິນເດືອນສູງໆເນາະ ອອກມາກໍຫຼິ້ນພັນກັນພີ່ນ້ອງເອີຍ. ບ່າວຕ້າກໍຊ່ອຍຈັບ ຊ່ອຍບາຍນຳຊ່າງເພິ່ນນັ້ນແຫຼະພີ່ນ້ອງເນາະ ພໍໄດ້ເປັນລູກມືຊ່ອຍເພິ່ນພີ່ນ້ອງເອີຍ. ກໍມີແຕ່ວ່າ ເອົ້າ ຂໍໃຫ້ບຸນຄ້ຳນຳສູ່ເນາະ ທັງແມ່ກັບພໍ່ຫຼາຍໆ. ດີໃຈ ທາງບ່າວຕ້າເອງກໍຈັກຊິເວົ້າຄຳໃດພີ່ນ້ອງເນາະ ເວົ້າກັບໄປກັບມາ ວຽນໄປວຽນມາຢູ່ນີ້ແຫຼະ. ກໍຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ ຜູ້ເຂົ້າມາເບິ່ງມາຊົມກໍໄດ້ເນາະ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍພີ່ນ້ອງ.